ຈົ້າສາວເດ້ຜູ້ນີ້ເດ້. ເອົ້າ ນີ້ແຫຼະເຈົ້າສາວ. ຄວາຍມາແລ້ວທາງນີ້ ເພິ່ນເລີ່ມມາລົງຄວາຍແລ້ວບັດນີ້. ນີ້ລົດທາງເຂີຍນະ ອີຕອກອີແຕນ ເພິ່ນມາແລ້ວ. ອັນນີ້ຄືສັດ ໜ້າຈະເປັນໝູ ແລະ ໄກ່ ສຳລັບໃນເປົາ ໃນກະສອບນີ້ນະ. ນີ້ ອັນນີ້ຕູ້ເດ້ ນີ້ ເພິ່ນລົງແລ້ວບັດນີ້ ສຽງ ເພິ່ນຫ້າມຕູ້ແລ້ວ. ນ້ອງໆ ກະນ້ອງສາລີຊິຂຶ້ນໄປໃນເຮືອນນະທຸກຄົນນະ. ນີ້ຢູ່ລຸ່ມ ເພິ່ນຜູກແລ້ວແລ້ວ ຜູກແຂນ ມີແຕ່ນັບເງິນຢູ່. ເຈົ້າສາວຊິເມືອບ້ານແລ້ວ ກໍຄືຂັ້ນຕອນສົ່ງເຈົ້າສາວນະ. ນີ້ເດ້ ດຳເນີນການ ບັດນີ້ຮອດຂັ້ນຕອນເມືອ ຂຶ້ນລັອກອີຕອກອີແຕນຄັນນີ້ແຫຼະ ເຈົ້າບ່າວ. ເຈົ້າສາວພຸ້ນ ເຈົ້າບ່າວບັດນີ້. ເອົ້າ ນັ້ນໄດ້ລະຄົງລາຄາເຂົາອັນຖອກມາແລ້ວເນາະ ເງິນຄຳບັດນີ້ ປະມານ 14 ລ້ານເນາະ. ໂອ້ 14 ລ້ານນີ້ເປັນເງິນສົດເລີຍ. ແມ່ນ ເຂົາຖອກມາເລີຍ. ແມ່ນ. ສະບາຍດີພີ່ນ້ອງ ສະບາຍດີ ຢູ່ກັບສາລີອີກເທື່ອໜຶ່ງເດີ. ມື້ນີ້ສາລີກຳລັງຊິເດີນທາງເຂົ້າໝູ່ບ້ານຈຸດນີ້ເດ້. ອັນນີ້ເປັນບ້ານຫີນສະໂງມ ບ້ານທີ່ບໍ່ຫ່າງຈາກບ້ານສາລີ ປະມານ 1 ກິໂລນີ້ລະ ຫ່າງຈາກບ້ານສາລີ. ພິເສດເລີຍມື້ນີ້ກໍຄື ດຽວສະເຫຼີຍໃນກາງໝູ່ບ້ານ ພີ່ນ້ອງ ໃຫ້ FC ໄດ້ເຂົ້າໃຈນະ. ອີກໜຶ່ງຄລິບໃນຊ່ວງເດືອນ 9 ນະ ຕອນນີ້ນະ ຊ່ວງເດືອນ 9 ເດືອນ 9 ທີ່ລາວນີ້ແຫຼະ. ກໍທັກທາຍສະບາຍດີເປັນທາງການພີ່ນ້ອງ. ມື້ນີ້ນີ້ມີຄລິບງານແຕ່ງນະ ພິເສດເລີຍກໍຄືມີຄລິບງານແຕ່ງ ແປກນະ ໃນຊ່ວງນີ້ກໍຍັງມີງານແຕ່ງໃນຊ່ວງໜ້າຝົນນີ້ນະ. ດຽວເຮົາໄປຮັບຊົມນຳກັນວ່າເປັນຈັ່ງໃດນະ. ເຈົ້າບ່າວກໍຢູ່ທີ່ບ້ານສະຂວາງ ກໍຄືເຂດເມືອງພີນ ໃກ້ກັບເມືອງ ໃກ້ກັບຕົວເມືອງນະ ບ້ານເຈົ້າບ່າວ ຄົນຊົນເຜົ່າທັງສອງ ເຈົ້າບ່າວ ແລະ ເຈົ້າສາວ. ອີກໜຶ່ງຄລິບ ບັດນີ້ໄປທາງໃດເນາະບັດນີ້? ເອົ້າ ເຮືອນເຈົ້າສາວນະຢູ່ຝັ່ງພຸ້ນເດ້. ນ້ອງຄົນໜຶ່ງນະ ທີ່ຮູ້ຈັກກັນຢູ່ ເພາະວ່າບ້ານໃກ້ໆກັນເດ້ພີ່ນ້ອງ. ດຽວຮັບຊົມນຳກັນຢູ່ເຮືອນນ້ອງເພິ່ນນະ. ອັນງານແຕ່ງນະ ບໍ່ຮູ້ວ່າເຂົາຊິຈັດແບບໃດ ເຂົາເຮັດກັນແບບໃດ ແຕ່ວ່າທີ່ແນ່ໆເລີຍນີ້ ມັນຈະມີການເປີດຕູ້ ຫຼືວ່າມີການດຳເນີນການຕາມທີ່ສາລີເຄີຍຖ່າຍໃນຊ່ວງຫຼາຍເດືອນຫຼັງຫັ້ນແຫຼະ. ກັບມາຈາກບ້ານອັນນ້ອງເອ ມາຕໍ່ໃນຄລິບນີ້ ຈຸດນີ້ເນາະທຸກຄົນນະ. ມັນຈະມີງານຢູ່ນີ້ ຂ້າງໃນນີ້ແຫຼະ ເສັ້ນທາງເຂົ້າໝູ່ບ້ານ. ຈຸດນີ້ສາລີກໍເຄີຍຖ່າຍໃນຊ່ວງປີກາຍນະ. ຈຸດນີ້ເຄີຍຖ່າຍງານແຕ່ງຢູ່ເທື່ອໜຶ່ງໃນຈຸດນີ້ນະ. ຫັ້ນເດ ເຈົ້າສາວຍ່າງມາເລີຍ ພໍດີເລີຍ. ນີ້ເດ ເຮືອນເຈົ້າສາວນະຢູ່ຂ້າງໃນພຸ້ນແຫຼະ. ມັນຈະມີການກາງໂຕະກາງເຕັນນະ ເພາະວ່າຝົນຕົກເດ້ ຊ່ວງນີ້ມັນລະດູມັນຕົກແລະຍາກນີ້. ເຈົ້າສາວຢູ່ແຖວນີ້ ປາໂທ້ ເຈົ້າສາວເດ້ພີ່ນ້ອງ ໜ້າຈະ 16 17 18 ປີແລ້ວນະຜູ້ນີ້. ເອົ້າ ສາລີກໍຮູ້ຈັກນ້ອງເພິ່ນຢູ່ ບ້ານໃກ້ຄຽງນີ້ແຫຼະ. ເອົາ ດຽວໄປຮັບຊົມຢູ່ເຮືອນນ້ອງເພິ່ນນະ. ເຂົ້າມາໃນເຮືອນນີ້ແຫຼະ ເຮືອນເຈົ້າສາວ ເຈົ້າພາບຝ່າຍຍິງທຸກຄົນ. ແປກນະ ສາລີກໍດົນແລ້ວບໍ່ໄດ້ຖ່າຍງານແຕ່ງ. ໂອ້ ເຂົ້າມາຮອດແລ້ວເຂົາກໍກາງໂຕະກາງເຕັນຢູ່ເດ້. ມີເຕັນຈັກຊຸດນະ ສອງຊຸດ. ໂອ້ ບາດນີ້ ເອົາ ທາງນີ້ມີການເຮັດຢູ່ເຮັດກິນຢູ່ເດ້. ກໍຄ້າຍກັບດອງອັນທີ່ສາລີເຄີຍຖ່າຍທີ່ຜ່ານມາຫຼາຍເດືອນຫຼັງເດ້. ແຕ່ວ່າຄົນນີ້ໜ້າຈະຍັງບໍ່ມາຫຼາຍ ເນື່ອງຈາກວ່າບ້ານນີ້ກໍບໍ່ໄດ້ໃຫຍ່ຫຍັງດອກພີ່ນ້ອງນີ້. ທາງນີ້ກໍກຽມຜັກກຽມອັນນັ້ນ ຂອງກິນຂອງຢູ່. ທາງເຂີຍມາແລ້ວ ເຂີຍຕື້ຈື່ແມ່ນ ກຳລັງເຂີຍຕື້ຈື່ ອ້າຍ ກຳລັງເຂີຍຕື້ຈື່ໜຶ່ງ. ເພິ່ນກຽມຜັກນີ້ເດ້. ເອົາ ນີ້ແຫຼະເຮືອນເຈົ້າສາວ. ເຈົ້າສາວກໍເມື່ອກີ້ນະ ເຫັນຜ່ານໆຢູ່ໃນຄລິບ. ນີ້ ຖ້າວ່າມີການເປີດເພງເປີດຕູ້ກໍໜ້າຈະເປີດຝັ່ງພຸ້ນແຫຼະ ຝັ່ງໂຕະຝັ່ງເຕັນພຸ້ນແຫຼະພີ່ນ້ອງເນາະ. ທີມງານທາງເຂີຍຍັງບໍ່ທັນມານະທຸກຄົນນະ. ຕອນນີ້ດຽວຊິເກັບພາບລາຍລະອຽດໃຫ້ FC ໄດ້ຊົມລອບໆເຮືອນເຈົ້າພາບຝ່າຍຍິງນີ້ລະ ຊ່ວງລະດູຝົນນະ. ແປກນັ້ນລະ ດົນໆເທື່ອໜຶ່ງມີງານແຕ່ງ ກໍຄ່ອນຂ້າງຢາກອັບເດດໃຫ້ FC ໄດ້ເຂົ້າໃຈນະ. ບາງເມືອງນີ້ກໍຈັດຢູ່ເດ້ໃນລາວ ບາງເມືອງນີ້ຈັດງານຢູ່ ແຕ່ວ່າບາງເມືອງນີ້ບໍ່ມີງານລະ. ຍັງອັນນີ້ກິນເຂົ້າ ປາໂທ້ ໂອ້ໂຫ ນີ້ແຫຼະ ກາງໂຕະກາງເຕັນ ສວຍງາມນະ ເດີ່ນທົ່ງຫຍ້າ ເຂ ຂຽວເລີຍ. ສວຍງາມ ສວຍງາມ. ບ້ານຫີນສະໂງມ ໝູ່ບ້ານຊົນເຜົ່າບຣູ ທີ່ບໍ່ຫ່າງຈາກບ້ານສາລີປະມານ 1 ກິໂລ. ອັນນີ້ທີມງານເພິ່ນກຳລັງກິນເຂົ້າຢູ່ບັດນີ້. ອໍ ໂທ້ ອັນນີ້ຕະແກງອະ. ຈ້າ ເຄີຍກໍຮ່ວມເຈົ້າບ່າວມາ ທີມງານໄລເນີມແມ່ນ ສະດາວດາວເມືອຜູ້ເພິ່ນ. ອ້າວ ບັດນີ້ກິນເຂົ້າສາມັກຄີ ກຸ່ມອ້າຍໆເພິ່ນໃນໝູ່ບ້ານ ຄອບຄົວຕ່າງໆ ເພິ່ນພາກັນເຮັດຢູ່ເຮັດກິນອາຫານແບ. ຊີ້ນຟານເດ້ ບ້ານຊຸຂ້ອຍເຮົາກິນຊີ້ນຟານເດ້. ກິນຊີ້ນຟານນີ້ບໍ່? ໂອ້ ຜິດກົດໝາຍເດ້ ຊີ້ນຟານນີ້. ໂອ້ຍ ເອົາ ບັດນີ້ດຽວຊິເກັບພາບຈຸດອື່ນໆໄປນຳພີ່ນ້ອງ. ວຽກທີ່ກ່ຽວກັບງານແຕ່ງນີ້ ມັນຊິມີການເປີດເພງ. ຄຳວ່າເປີດເພງກໍຊ່ວງກາງຄືນ ມັນວິດຍາມເດ້. ຄັນວ່າຊ່ວງເດືອນ 2 ເດືອນ 1 ເດືອນ 2 ເດືອນ 3 ເດືອນ 4 ກໍຈະຢູ່ໃນຮ້ອງລຳທຳເພງຢູ່ຊ່ວງນັ້ນ. ແຕ່ວ່າຊ່ວງນີ້ນີ້ຢຸດໝົດເລີຍເດ້. ແຕ່ວ່າເພິ່ນກໍຄອງປະເພນີກໍຄືໃຫ້ແລ້ວທຸກສິ່ງທຸກຢ່າງຕາມຮີດທັງສອງຝັ່ງສອງຝ່າຍ ບໍ່ວ່າທາງຝ່າຍຍິງເອງ ຫຼືວ່າຝ່າຍຊາຍ. ນີ້ຄືບັນຍາກາດໂດຍລອບນະທຸກຄົນນະ. ດຽວເກັບພາບ ອັນນັ້ນຝັ່ງໜຶ່ງຂອງໝູ່ບ້ານ. ເຮືອນຫຼັງນີ້ກໍເຄີຍຖ່າຍໃນຊ່ວງປີກາຍຄລິບໜຶ່ງນະ. ສາລີເຄີຍຖ່າຍງານແຕ່ງຢູ່ເຮືອນຫຼັງນີ້ ນີ້ເດ້. ເພາະວ່າມີງານກໍນີ້ແຫຼະ ເຈົ້າຂອງເຄື່ອງສຽງ. ນີ້ໄດ້ຕູ້ຈະເປີດຢູ່ບໍ່? ມື້ອື່ນ ມື້ອື່ນ. ໂອ້ ມື້ອື່ນເຊົ້າກໍເປັນມື້ຜູກແຂນເດ້ເນາະ. ແມ່ນແລ້ວ. ໂອ້ ຜູກແຂນເຈົ້າສາວເຈົ້າບ່າວ ກໍພໍດີ ອັນເຂົາເອີ້ນວ່າສົ່ງນາງນະບັດນີ້. ເອົ້າ ກໍພໍດີພອນລຳວົງກໍເມົາຢູ່ພີ້ແລ້ວ ພໍດີໄປພອນຢູ່ບ້ານສະຂວາງເນາະ. ບໍ່ ເອົາ ບັດນີ້ ເອົາລຸ້ນນຳກັນພີ່ນ້ອງ. ຄັນຝົນບໍ່ຕົກ ສາລີມີໂອກາດດີເໝາະສົມ ກໍໜ້າຈະໄດ້ເກັບພາບຮອດມື້ອື່ນນະ. ສຳລັບຄລິບນີ້ ອັນນີ້ກໍເບິ່ງທີມງານເຂົາກິນເຂົ້າກ່ອນ. ບັດທີນີ້ພີ່ນ້ອງ ສາລີຕັດພາບອີກເທື່ອໜຶ່ງນີ້. ອັນນີ້ກໍເປັນອີກໜຶ່ງຈຸດທີ່ສາລີເຄີຍເຫັນໃນຊ່ວງງານແຕ່ງນັ້ນແຫຼະ ເພິ່ນສ້າງຕົວນີ້ຂຶ້ນມານະ. ອັນນີ້ນີ້ອະທິບາຍລະກະຊັບຊ້ອນນະ. ນີ້ມັນເປັນເລື່ອງຮີດຄອງປະເພນີພິທີຕ່າງໆ ຕາມຄົນຊົນເຜົ່າບຣູ ຊົນເຜົ່າມັງກອງທີ່ ສປປ ລາວນະ. ເຂົາສ້າງນັ້ນສ້າງນີ້ກໍຄືໃຫ້ຕົກແຕ່ງຕາມຮີດຄອງ ຕ້ອງມີອົງປະກອບທີ່ເພິ່ນດຳເນີນການມາຫຼາຍປີ. ອັນນີ້ພູດນີ້ ເພິ່ນເຮັດມື້ເຊົ້ານະ ສາລີບໍ່ໄດ້ມາຖ່າຍທັນເປັນຂັ້ນຕອນທຳອິດ. ໄມ້ຕົວນີ້ກໍແມ່ນໝົດນີ້ ຕົວນີ້ນີ້ເປັນໄມ້ທີ່ເຂົາເອົາຄວາຍມາຜູກຈຸດນີ້ເດ້. ຕອນທ່ຽງໆຈັກໜ້ອຍຄວາຍໜ້າຈະມາ ທາງເຂີຍຍັງບໍ່ທັນມາເດ້ພີ່ນ້ອງ. ຕອນນີ້ ຕອນທ່ຽງໆຈັກໜ້ອຍເຂີຍໜ້າຈະມາ. ລາຄົງລາຄາຕາມຮີດຄອງຕ່າງໆນີ້ ສາລີກໍພໍຊິຖາມໝູ່ຄູ່ຢູ່ໃນໝູ່ບ້ານ ເນື່ອງຈາກວ່າຫຼາຍຄົນຮູ້ຈັກເດ້. ນີ້ຈະຖາມເບິ່ງເພິ່ນກ່ອນ. ຮີດຄອງປະເພນີບ້ານຈຸດນີ້ ຫຼືວ່າບ້ານອື່ນໆ ມັນກະມີຄວາມແຕກຕ່າງເລັກນ້ອຍ ໂດຍສະເພາະເຂດຊົນເຜົ່າບຣູຕ່າງໆນະ ມັນມີຄວາມແຕກຕ່າງເລັກນ້ອຍເນາະ ແຕ່ເນາະ. ເຈົ້າ. ເອົ້າ ບັດນີ້ຖາມແຕ່ກ່ອນ ແຕ່ກໍເປັນຄົນ ອັນ ຜູ້ໃຫຍ່ຄົນໜຶ່ງໃນໝູ່ບ້ານນະ. ອັນນັ້ນໄດ້ລະຄົງລາຄາເຂົາ ອັນ ຖອກໝົດແລ້ວເນາະ ເງິນຄຳບັດນີ້. ເອົາ ຄ່າດອງປະມານ 14 ລ້ານເນາະ. ໂອ້ 14 ລ້ານນີ້ເປັນເງິນສົດເລີຍ? ແມ່ນ. ເຂົາຖອກໝົດເລີຍ? ແມ່ນ. ໂອ້ 14 ລ້ານນີ້ກໍຄືແລ້ວເລີຍ ໂດຍສະເພາະເລື່ອງເງິນນີ້ແລ້ວເລີຍເນາະ. ແມ່ນ. ແຕ່ວ່າເລື່ອງອັນອີຫຍັງເຂົາເອີ້ນພວກສັດ ພວກງົວຄວາຍ ມີງົວບໍ່? ບໍ່ມີເນາະ. ຄວາຍ ຄວາຍໂຕໜຶ່ງ. ຄວາຍໂຕໜຶ່ງ. ແມ່ນ. ໂອ້ ຈັກໜ້ອຍຄວາຍມາເນາະ. ແມ່ນ. ຄວາຍມາແລ້ວເຂົາຊິຜູກບ່ອນໄມ້ໂຕອັນສາລີຖ່າຍເມື່ອກີ້ນັ້ນເນາະ. ໂອ້ ກໍຄືມີຄວາຍ ມີຫຍັງແດ່ບັດນີ້ ມີໝູເດ້ ແມ່ນບໍ່? ໝູໂຕໜຶ່ງ. ໂອ້ ໝູໂຕໜຶ່ງ ແລ້ວກໍມີໄກ່ບໍ່? ໂອ້ໂຫ ນີ້ຄືງານແຕ່ງທີ່ສາລີເອີ່ຍເຖິງເມື່ອຫຼາຍເດືອນຫຼັງ ກະຮີດຄອງທີ່ສາລີເຄີຍຖ່າຍ ບາງບ່ອນກໍຖ່າຍແຕ່ເຄື່ອງສຽງ ບາງບ່ອນກໍຖ່າຍແຕ່ຮ້ອງລຳທຳເພງຟ້ອນຕ່າງໆ ແຕ່ວ່າບາງຄລິບອາດຈະມີລາຍລະອຽດ ແລະ ເລົ່າໃຫ້ FC ອະທິບາຍໃຫ້ FC ເຂົ້າໃຈອີກໜຶ່ງຈຸດນະ. ເລື່ອງລາວທີ່ເກີດຂຶ້ນໃນງານແຕ່ງຂອງຄົນຊົນເຜົ່າບຣູ ມັນຈະມີການມີໝູ ມີໄກ່ ມີຫຍັງນີ້ລະ. FC ຝັ່ງໄທບາງທ່ານເຄີຍຄອມເມັນມາວ່າ ໂອ້ຍ ຢາກໄດ້ເມຍລາວອີຫຍັງສັກຢ່າງໃນເຂດຊົນນະບົດນະ ແຕ່ມັນຕ້ອງຜ່ານຂັ້ນຕອນພວກນີ້ເນາະ. ຫຼັກໆເລີຍກຽມເງິນມາຫຼາຍໝື່ນ ແຕ່ຝັ່ງໄທ ແລ້ວກໍຊື້ງົວຊື້ເປັດໄກ່ຫຍັງແຖວບ້ານເຮົານີ້ກໍຕົກແຕ່ງໄດ້ເລີຍເນາະ. ພີ່ນ້ອງ ກໍເປັນອີກເລື່ອງໜຶ່ງ ເລື່ອງລາວນະ ທີ່ສາລີເຜີຍແຜ່ໃຫ້ FC ໄດ້ເຂົ້າໃຈຈຸດນີ້. ມັນຕ້ອງມີງົວມີຄວາຍ ມີຫຍັງສັກຢ່າງຕາມທີ່ເພິ່ນໄດ້ເອີ່ຍເຖິງ ແລ້ວກໍສາລີໄດ້ອະທິບາຍໃຫ້ FC ໄດ້ເຂົ້າໃຈ. ບັດນີ້ ກິນເຂົ້າ ກິນເຂົ້າພີ່ນ້ອງ. ອັນນີ້ກຸ່ມນ້ອງໆເພິ່ນກິນເຂົ້າຢູ່ນີ້. ໂອ້ ອາຫານຫຍັງເນາະ ບັດນີ້ ມີແຕ່ອາຫານ ອາຫານແຊບໆນຳພີ່ນ້ອງ. ແຊບບໍ່? ລູກຫຼານໃນໝູ່ບ້ານນັ້ນແຫຼະ ພາກັນກິນເຂົ້າ. ມາເບິ່ງຝັ່ງນີ້ກ່ອນພີ່ນ້ອງນີ້ ເພິ່ນຕົ້ມອາຫານໄດ້ນີ້ ເພິ່ນຊິຕົ້ມນ້ຳຮ້ອນ ຈະກຽມທຳອາຫານຕ່າງໆນັ້ນແຫຼະ. ບ້ານນີ້ກໍເປັນອີກໜຶ່ງໝູ່ບ້ານທີ່ມີຄວາມງຽບ ແລະກໍເປັນທຳມະຊາດສູງ ບ້ານເກົ່າແກ່ອີກຈຸດໜຶ່ງນະທຸກຄົນນະ. ເອົ້າ ແມ່ຄົວຢູ່ເຮືອນບໍ່? ແມ່ນໆ. ເອົາ ໂອ້ ອາແຕເພິ່ນຂຶ້ນໄປໃນເຮືອນນະຫັ້ນເດ້. ເອົາ ໝູ່ຄົນໜຶ່ງໃນບ້ານນີ້ແຫຼະ ຮູ້ຈັກກັນຢູ່ ເພິ່ນກໍພໍຊິຮູ້ຮີດຄອງປະເພນີເລັກນ້ອຍ ຕາມທີ່ສາລີໄດ້ເອີ່ຍເຖິງເມື່ອກີ້ຫັ້ນແຫຼະພີ່ນ້ອງເນາະ. ດຽວ ສາລີຂຶ້ນໄປໃນເຮືອນກ່ອນ ຂຶ້ນໄປໃນເຮືອນ ອັນເຮືອນເຈົ້າພາບຝ່າຍຍິງ ເຂົາເຮັດຫຍັງໃນເຮືອນຄົວ ເຂົາກຽມຢູ່ໃດນີ້. ວ້າໂທ້ ເອົ້າ ກິນເຂົ້າຢູ່ບັດນີ້. ນີ້ບ່ອນດັງໄຟທາງເຮືອນຄົວນະ ດ້ານຫຼັງເຮືອນຂອງເຈົ້າພາບຝ່າຍຍິງນີ້ເດ້ ຊຸລະມຸນຢູ່. ເອື້ອຍໆເພິ່ນບາງກຸ່ມກໍເປັນພີ່ນ້ອງ ຍາດຕິພີ່ນ້ອງໃກ້ຄຽງກັບເຈົ້າສາວ ມາຊ່ອຍວຽກຕັ້ງແຕ່ມື້ນີ້ນະ. ມື້ອື່ນນີ້ເປັນມື້ທີ່ວ່າວຽກແລ້ວ ກໍຄືເຈົ້າສາວຕ້ອງໄປໃຊ້ຊີວິດທີ່ບ້ານເຈົ້າບ່າວ ກໍຄືຂັ້ນຕອນສຸດທ້າຍທ້າຍສຸດສຳລັບມື້ອື່ນ. ຮ້ອງລຳທຳເພງຟ້ອນລຳວົງກໍໜ້າຈະເກີດຂຶ້ນໃນຊ່ວງມື້ອື່ນນັ້ນແຫຼະ. ນີ້ ເຂົາລົງວຽກຢູ່ຂ້າງໃນເຮືອນນະ ຜູ້ຫຼັກຜູ້ໃຫຍ່ເຕັມເລີຍບັດນີ້ ຜູ້ໃຫຍ່ສູງສຸດໃນເຮືອນເພິ່ນນັ້ນແຫຼະ. ເອົາ ບັດນີ້ ອັນນີ້ເອື້ອຍເພິ່ນກິນເຂົ້າຢູ່. ໂອ້ ແຊບເນາະ ລູກຫຼານກໍພາກັນກິນຢູ່ນີ້ແຫຼະ. ນີ້ ເອົ້າ ອັນນີ້ກໍຜູ້ສາວໝົດ ອັນນີ້ ເອົ້າ ກິນເຂົ້າແລ້ວບັດນີ້. ຍັງຢູ່ໃນຂັ້ນຕອນກິນເຂົ້າຢູ່ບັດນີ້ແມ່ນ້ອງໆເພິ່ນ. ອັນນີ້ກໍຜູ້ສາວຄົນໜຶ່ງໃນໝູ່ບ້ານນີ້ແຫຼະ ນ້ອງເພິ່ນ ນ້ອງຫຍັງນະ ກໍໃຫ້ FC ອ້າຍຮູ້ແດ່ ແມ່ນຫຍັງ ຊື່ແນວໃດກໍ? ຊື່ຊອນ. ຊອນ ນ້ອງຊອນເນາະ ອາຍຸອານາມໜ້າຈະຮອດບໍ່ 17 ປີ? 19 ປີແລ້ວ. 19 ປີ ພີ່ນ້ອງ. ໂອ້ ຫຼານຄົນໜຶ່ງໃນໝູ່ບ້ານຫີນສະໂງມນີ້ແຫຼະ. ຊ່ວງປີກາຍກໍເຫັນຢູ່ເພິ່ນ ນ້ອງເພິ່ນຟ້ອນຢູ່ ມີງານແຕ່ງເດ້ ໃນຄລິບຫຼັງກໍເຫັນຢູ່ເດ້ ຍ້ອນໄປເບິ່ງໄດ້ທຸກຄົນ. ມາໃນງານນີ້ ມື້ອື່ນນີ້ຟ້ອນບໍ່? ເຂົາເຮັດຕູ້ຢູ່ບໍ່? ນ້ອງຮູ້ບໍ່? ຕູ້ເນາະ. ເອົາ ມື້ອື່ນໄດ້ເຫັນບັດນີ້ ນ້ອງເພິ່ນຟ້ອນ ນ້ອງຊອນ 19 ປີນະ ຜູ້ສາວໃນໝູ່ບ້ານນີ້ລະ. ຂ້າງໃນເຮືອນກໍຈະມີການລົມວຽກ ແລະ ໂອບລົມກັນຕາມອັນນັ້ນ. ອະນຸຍາດເຂົ້າເບິ່ງໜ້ອຍໜຶ່ງກ່ອນນີ້ ເຂົາອົບຮົມຕາມຮີດຄອງປະເພນີ. ອົບຮົມຕາມຮີດຄອງປະເພນີກໍຄື ອັນນີ້ຄືຝັ່ງເຈົ້າສາວນະ ເພິ່ນກໍດຳເນີນການກໍຄືສຶກສາກັນ ບັດແລ້ວເຈົ້າບ່າວເພິ່ນມາ ຜູ້ໃຫຍ່ທາງເຈົ້າບ່າວເພິ່ນມາກໍສົມທົບອີກເທື່ອໜຶ່ງ ກ່ອນຊິຮອດຂັ້ນຕອນຖອກງົວຖອກຄວາຍ. ພະຍາຍາມເກັບພາບໃຫ້ FC ເຂົ້າໃຈ ພະຍາຍາມເລົ່າໃຫ້ FC ເຂົ້າໃຈ ຮີດຄອງປະເພນີງານແຕ່ງງານທີ່ລາວເກີດຂຶ້ນຊ່ວງໃດເດືອນໃດກະ ມັນໜີຈາກຈຸດນີ້ບໍ່ໄດ້ດອກ ຕາມທີ່ສາລີເອີ່ຍເຖິງນີ້ ມັນໜີຈາກຈຸດຮີດຄອງປະເພນີງົວຄວາຍເປັດໄກ່ຕ່າງໆນີ້ບໍ່ໄດ້ດອກ. ບໍ່ຄືລາວລຸ່ມເດ້ ລາວລຸ່ມນັ້ນກໍຈະບໍ່ສາມາດຈະ ບໍ່ມີຂັ້ນຕອນຫຼາຍ ກໍຄືບາງທີໃຊ້ຊີວິດທີ່ບ້ານເຈົ້າສາວເລີຍກໍເປັນໄປໄດ້ ບາງທີເຈົ້າສາວຢູ່ທີ່ບ້ານເຈົ້າບ່າວເລີຍກໍເປັນໄປໄດ້. ແຕ່ວ່າໃນຊົນເຜົ່າບຣູ ເຜົ່າມັງກອງທີ່ສາລີຢູ່ເຂດບ້ານສາລີ ໂດຍສະເພາະເຂດຊົນນະບົດຕ່າງໆໃນລາວນີ້ ຕ້ອງຜ່ານຂັ້ນຕອນຮີດຄອງປະເພນີ ຫຼື ພິທີຕ່າງໆກ່ອນພີ່ນ້ອງ. ອະນຸຍາດເລົ່າຫຼາຍໆຢ່າງໃຫ້ FC ເຂົ້າໃຈໃນຄລິບນີ້ທຸກຄົນເນາະ. ເນື່ອງຈາກວ່າສາລີກໍມີໂອກາດຖ່າຍ ແລະ ເລົ່າ ເລົ່າໄດ້ກໍເລົ່າເທົ່າທີ່ເອີ່ຍເຖິງໄດ້ແຕ່ລະຈຸດຫັ້ນແຫຼະ. ສ່ວນທາງຫຼັງຕາລາງນີ້ກໍນີ້ແຫຼະ ກະກຽມໂຕະຕັ່ງເດ້ ທາງນີ້ນ້ອງໆເພິ່ນນະນີ້ ນີ້ໆ ນ້ອງເປົານີ້ກໍເປັນເອື້ອຍຜູ້ອັນເອົາຜົວເຈົ້າສາວນັ້ນແຫຼະ ນີ້ ຜູ້ນີ້ເປັນເອື້ອຍ. ເອົ້າ ນ້ອງເປົາກຽມແຕ່ມື້ນີ້ເລີຍບໍ່? ເອົ້າ ມື້ອື່ນກໍຟ້ອນເດ້ ນີ້ເຂົາກຽມເລີຍໂຕະຕັ່ງນີ້ ກຽມເລີຍ ເພາະວ່າມື້ອື່ນນະເພິ່ນຊິຟ້ອນອີ່ຫຍັງຕ່າງໆເດ້. ກິນເຂົ້າ ກິນເຂົ້າ ບາດນີ້ສາລີກິນເຂົ້ານີ້ ເຈົ້າພາບເພິ່ນເອົາອອກອາຫານໃຫ້ກິນບາດນີ້. ໂອ້ຍ ປະມານນີ້ແຫຼະ. ອະນຸຍາດກິນເຂົ້າກ່ອນທຸກຄົນ ແລ້ວຈັ່ງຊິເກັບພາບ. ອັນນີ້ຕອນນີ້ ຕອນທ່ຽງໆ ຕອນເຊົ້ານີ້ແຫຼະ ດຽວເຄີຍມານະ. ເວລາຕອນນີ້ກໍເໝາະກັບກຽມເຄື່ອງຂອງຕ່າງໆ ທັງສຳລັບທາງເຄີຍ. 10 ໂມງ 10 ໂມງ. ກິນເຂົ້າກ່ອນ. ຕອນນີ້ສາລີຕັດພາບມາທີ່ໃຈກາງໝູ່ບ້ານ ດຽວຖ້າເຈົ້າບ່າວເພິ່ນມາ ຫຼືວ່າທີມງານທາງເຂີຍເພິ່ນມາກ່ອນເດ້. ເພິ່ນໜ້າຈະເດີນທາງຊ່ວງຄ່ຳໆພຸ້ນແຫຼະ. ອັນນີ້ໃຫ້ຊົມບັນຍາກາດໃນໝູ່ບ້ານກັນກ່ອນ. ນີ້ຄືໝູ່ບ້ານອີກຈຸດໜຶ່ງທີ່ບໍ່ຫ່າງຈາກບ້ານສາລີ ແຕ່ວ່າກໍເປັນຄົນຊົນເຜົ່າບຣູ ແລະ ເຜົ່າມົງກອງ ຕາມທີ່ສາລີເຄີຍຖ່າຍໃນຄລິບຫຼັງຫັ້ນແຫຼະ ເຜົ່າດຽວກັນ ແລ້ວກໍຊົນເຜົ່າບຣູດຽວກັນ ພີ່ນ້ອງນີ້. ບ້ານບໍ່ໃຫຍ່ນະ ເຮືອນຊານບ້ານຊ່ອງກໍຖືວ່າລຽບງ່າຍໄປຕາມນີ້. ສາລີຊິຂັບມໍເຕີໄຊ ແລ້ວກໍຖ່າຍທຳບັນຍາກາດໃນຈຸດນີ້ເນາະ ພີ່ນ້ອງເນາະ. ນີ້ເດ້ ສວຍງາມເລີຍເດ້ ໝູ່ບ້ານນີ້ ສວຍງາມເລີຍ. ເຮືອນງານແຕ່ງນະຢູ່ຝັ່ງພຸ້ນນະ ເຮືອນງານແຕ່ງຢູ່ຝັ່ງພຸ້ນ. ດຽວຊິເກັບພາບຫຼາຍໆຝັ່ງຫຼາຍຈຸດໄປນຳ. ບັດນີ້ອີກໜຶ່ງຄລິບບັນຍາກາດຈຸດນີ້ ຝົນຕົກນະ ວ່າຊິອອກເດີນທາງຈຸດອື່ນບໍ່ໄດ້ນະ ສາລີກະ. ສວຍງາມເລີຍທຸກຄົນ ໝູ່ບ້ານນີ້ ເປັນອີກໜຶ່ງໝູ່ບ້ານຊົນເຜົ່າບຣູ. ງານແຕ່ງໃນຊ່ວງໜ້າຝົນນະພີ່ນ້ອງ. ມື້ວານກັບມື້ນີ້ນີ້ຝົນຕົກ ຝົນຕົກຫຼາຍຢູ່ເດ້. ມື້ຄືນນະຝົນຕົກໝົດຄືນເລີຍ ເຂດບ້ານສາລີນີ້ ຫຼາຍມື້ແລ້ວຝົນບໍ່ໄດ້ຕົກເດ້. ອັນນີ້ ໂອ້ ຝັ່ງນີ້ ເອົາ ຮົ້ວສວນໄປ ອອກໄປບໍ່ໄດ້ແລ້ວບາດນີ້. ເອົາ ໄປໄດ້ຢູ່ບໍ່ທາງນີ້? ອ້າວ ບາດນີ້ ນີ້ ໂອ້ ບັນຍາກາດທຸກຄົນສວຍງາມເລີຍນະ ໝູ່ບ້ານນີ້. ນີ້ໆ ເພິ່ນເປີດອັນນີ້ແຫຼະ. ເອົາ ເປີດທາງໃຫ້ໄປແລ້ວ. ເອົາ ຂອບໃຈ ຂອບໃຈລອຍ. ເອົາ ໂອ້ ສວຍງາມ ສວຍງາມ. ບາດນີ້ ສາລີຢູ່ຈຸດນີ້ບາດນີ້ທຸກຄົນ. ອອກຈາກໝູ່ບ້ານແລ້ວມາຕໍ່ໃນຈຸດນີ້ ເຮືອນຂອງເຈົ້າຂອງເຄື່ອງສຽງໃນໝູ່ບ້ານທີ່ມີງານແຕ່ງນັ້ນແຫຼະ. ອັນນີ້ເພິ່ນກຽມໄວ້ເດ້ ຄັນວ່າອອກງານມື້ອື່ນກໍຈະໄດ້ເປີດຊຸດນີ້ລະ. ເບສ ຕົວນີ້ເບສສອງ ນີ້ ຕົວນີ້ສຽງກາງ. ດຽວໄປເບິ່ງເພິ່ນກຳລັງປະກອບອັນນີ້ນະ ປະກອບ Power Amp ເຂົ້າເຫຼັກ ເພິ່ນເຮັດເຫຼັກໃໝ່. ສັນຍານມາແຕ່ຄອດກັບປີ ສ່ວນ Power ກໍເຂົ້າຄອດ. ມັນຍາກເຫຼັກ ເຮັດເອົາເອງເລີຍ ກໍໄດ້ຄືກັນ ພໍໄດ້ໃຊ້ງານບ້ານໆ. ມາຈາກປີ ມາຈາກຄອດ ມາຈາກປີ ແລ້ວມາເຂົ້າມິກເຊີ ຈະເປັນເລື່ອງບັນຍາຍເລື່ອງເຄື່ອງສຽງນະ. ງານເພິ່ນນັ້ນແຫຼະ. ອັນນີ້ປັກໄຟໄວ້ທາງນີ້ ປັກໄຟ. ໂອ້ ເອົາ ຕູ້ເພິ່ນນີ້ທັງໝົດນີ້ຈັກໃບກໍລືມແລ້ວ ແປດໃບເນາະ. ເບສແປດ ກາງຈັກດອກກໍລືມແລ້ວ ສີ່ ສີ່ດອກ 15 ເນາະ ດອກ 15. ນີ້ສຽງກາງນີ້ ໜຶ່ງກາງນີ້ໜຶ່ງແຫຼມຕິດນຳ. ເບສຂອງເພິ່ນກະໂຄງຫຼໍ່ທັງໝົດນະ ຄານີ້ 1200 ວັດ. ສາລີເຄີຍຣີວິວມາຊ່ວງຫຼາຍເດືອນຫຼັງຢູ່. ເບສສີ່ ກາງສີ່ ມື້ອື່ນກໍໜ້າຈະລົງຊຸດນີ້ແຫຼະ. ນີ້ເປີດແລ້ວ ຝັ່ງນີ້ Power Amp ຂຶ້ນແລ້ວ. ເພິ່ນລອງສຽງນະ ກໍຄືເຊັກສຽງ ເພາະວ່າຫຼາຍເດືອນແລ້ວບໍ່ໄດ້ເປີດ ກໍຄືຕັ້ງແຕ່ຊ່ວງເດືອນ 5 ນັ້ນແຫຼະ ເດືອນ 4 ເດືອນ 5 ກໍພັກໄປຫຼາຍເດືອນເຕີບນະ. ນີ້ ລອງສຽງຢູ່ ມື້ອື່ນເປັນມື້ເປີດ. ແລະນີ້ຄືເຮືອນຂອງເພິ່ນນະ ທາງໜ້ານະມັນແມ່ນເຮືອນຂອງເພິ່ນ. ຍັງສີ່ໜ່ວຍຕູ້ເບສນະ ເພິ່ນບໍ່ໄດ້ເອົາໄປໃຊ້ງານ. ນີ້ເປັນຮ້ານຂາຍເຄື່ອງຂອງເພິ່ນ. ສາລີຕັດພາບອີກຄັ້ງໜຶ່ງໃນຈຸດນີ້ນະ ອອກຈາກບ່ອນເພິ່ນແປງເຄື່ອງສຽງ ກັບມາໃນຈຸດເຂດເຮືອນເຈົ້າພາບຝ່າຍຍິງອີກນະ. ອັນນີ້ທາງເຂີຍເຈົ້າພາບຝ່າຍຊາຍເພິ່ນມາແລ້ວເດ້ນະ. ມີລົດອີຕອກອີແຕນນະ ແມ່ນແລ້ວ. ນີ້ກໍທີມງານທາງເຂີຍ ແມ່ນຫຍັງນະຫັ້ນນະ ມີຕະຫຼາດ ມີໝູມີໄກ່ບໍ່ໃນລົດນະ? ມີ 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 ນີ້ລົດທາງເຂີຍນະ ອີຕອກອີແຕນ ເພິ່ນມາແລ້ວ. ອັນນີ້ຄືສັດ ໜ້າຈະເປັນໝູ ແລະ ໄກ່ ສຳລັບໃນເປົາ ໃນກະສອບນີ້ນະ. ເຄີຍມາແລ້ວ. ມັນມີຖ້ວຍມີໝໍ້ນະ ນີ້ ຮີດຄອງແຕ່ງລູກແຕ່ງເມຍນີ້. ເພິ່ນຂີ່ລົດອີຕອກອີແຕນນະມາ ເດີນທາງມາກໍເກືອບ 10 ກິໂລນະ. ບ້ານເສືອຂວາງນີ້ແຫຼະ ທີມງານທາງເຄີຍມາແລ້ວ. ຍັງສັດໃຫຍ່ກໍຄືຄວາຍ ຄວາຍຍັງບໍ່ທັນມາ. ນີ້ເຕັມແລ້ວໃນໂຕະໃນເຕັນບັດນີ້. ໃນເທິງເຮືອນຕອນນີ້ນີ້ມີການໂອບລົມລະຫວ່າງສອງຝັ່ງສອງຝ່າຍຢູ່ພີ່ນ້ອງເນາະ ແລ້ວກໍມີການມອບໝູນີ້ເດ້ ໝູທາງເຄີຍນີ້. ນີ້ຕົ້ມນ້ຳຮ້ອນທາງນີ້. ອັນນີ້ຄືທີມງານທາງເຈົ້າພາບຝ່າຍຍິງ ມີໝູ ມີໄກ່ ແລ້ວກໍງົວ ຄວາຍ ຄວາຍນີ້ຍັງບໍ່ໄດ້ມາ ດຽວຄ່ອຍມານຳຫຼັງພີ່ນ້ອງເນາະ. ນີ້ແຫຼະຂັ້ນຕອນຮີດຄອງປະເພນີ. ໝູ ຫຼືວ່າງົວ ຫຼືວ່າຄວາຍ ຂັ້ນຕອນຕ່າງໆນີ້ເພິ່ນຕ້ອງມອບຕາມພິທີ ຕາມຮີດຄອງປະເພນີຂອງເພິ່ນນະ. ຕ້ອງມອບເປັນສ່ວນເປັນຕອນນະ ຕາມກຳນົດການທີ່ເຈົ້າພາບຝ່າຍຊາຍໄດ້ມອບ ແລ້ວກະຕາມກຳນົດການທີ່ເຈົ້າພາບຝ່າຍຍິງເພິ່ນໄດ້ໃຫ້ຕາມຮີດຄອງຂອງເພິ່ນນັ້ນແຫຼະນີ້. ແລະດຳເນີນການເຮັດຢູ່ເຮັດກິນໄດ້ ບັດນີ້ຊິລວກຕົ້ມນ້ຳຮ້ອນຕ່າງໆ ແລ້ວກະນີ້ແຫຼະພີ່ນ້ອງ ໃນເຮືອນນີ້ກໍມີການໂອບລົມຢູ່ໃນເທິງເຮືອນເຈົ້າພາບນີ້. ສາລີກໍຖ່າຍໃຫ້ເຫັນໃນຈຸດນີ້ປະມານນີ້ກ່ອນ. ຜູ້ໃຫຍ່ສູງສຸດໃນເຮືອນກໍສອງຝັ່ງສອງຝ່າຍເພິ່ນລົມວຽກກັນຢູ່ ເລື່ອງເງິນເລື່ອງຄຳ ຄ່າດົງຄ່າດອງເພິ່ນກະຖອກແລ້ວ ເງິນກໍມີແຕ່ດຳເນີນການໃຫ້ຕາມ ໃຫ້ດີງາມຕໍ່ໄປ. ອັນນີ້ຕົ້ມນ້ຳຮ້ອນທາງນີ້ ນີ້ໝູ ເພິ່ນຊິເລີ່ມດຳເນີນການໝູນີ້ແຫຼະນີ້. ຊຸນລະມຸນ ບັດນີ້ນ້ອງໆເດັກນ້ອຍກໍເລີ່ມມານີ້ແຫຼະ. ໃນຄລິບ ຫຼາຍຄອມເມັນຢູ່ທີ່ຖາມວ່າ ໂອ້ ນ້ອງໆຄືຫຼາຍແທ້. ອັນນີ້ຕູ້ບໍ່ໄດ້ມາເດ້ ຄັນຕູ້ມານີ້ແຮ່ງຫຼາຍກວ່ານີ້ເດ້. ນີ້ເລີ່ມມາແລ້ວນີ້ ເຂົາວ່າເປັນບ້ານໃຫຍ່ກໍຈະມາຫຼາຍກວ່ານີ້ ເຂົາມາຮ່ວມມາເບິ່ງມາອີ່ຫຍັງສັກຢ່າງນັ້ນແຫຼະ ເດັກນ້ອຍເດ້. ນີ້ທາງພຸ້ນໄກ່ ອັນນີ້ໝູກໍເລີ່ມຂັ້ນຕອນເຮັດແລ້ວເນາະທຸກຄົນເນາະ ບັດນີ້ເນາະ. ຢູ່ໃນຈຸດຂັ້ນຕອນດຳເນີນການພິທີທຳອາຫານ. ຄວາຍມາແລ້ວທາງນີ້ ອັນເດຄວາຍທຸກຄົນ ໂອ້ ມາແລ້ວ 10 ກິໂລນະ. ລົດອີຕອກອີແຕນເພິ່ນແກ່ຄວາຍນະ 10 ກິໂລນະ ເພື່ອຊິມາຮອດຈຸດນີ້. ຄວາຍນີ້ຊິມອບໃຫ້ທາງເຄີຍອີກໜຶ່ງຂັ້ນຕອນນະ. ເລື່ອງລາວນີ້ ນີ້ແຫຼະ ຢາກແກະລາຍລະອຽດທັງໝົດໃຫ້ FC ເຂົ້າໃຈ. ເມື່ອທີ່ສາລີຖ່າຍມາຫຼາຍໆຕໍ່ຫຼາຍຄລິບ ມັນມີບາງຄລິບທີ່ລາຍລະອຽດບໍ່ຊັດເຈນ ແຕ່ກະຄັນມີໂອກາດກະຖ່າຍໃຫ້ເຫັນຫຼາຍສ່ວນຫຼາຍບ່ອນໄປນຳ. ເອົາລົງແລ້ວກະຜູກໄວ້ບາດນີ້. ເພິ່ນເລີ່ມມາລົງຄວາຍແລ້ວບາດນີ້. ໂອ້ ເຈົ້າບ່າວ ເຈົ້າບ່າວລົງເອງເລີຍນະບາດນີ້. ຈຸດທ້າຍຄືເດ້ສາລີ ຈຸດທ້າຍຄືເດ້ ຖ່າຍເດີ ຖ່າຍເດີ ຈຸດທ້າຍມັນຄືເດ້. ໂອ້ຍ ອໍ ຮັບ ບໍ່ມີຕະເດາະເນີ ແວັດເຈນປອກນະ ແວັດບໍ່ ໄປແລ້ວພີ່ນ້ອງ ຜູກລົງແລ້ວບາດນີ້ ເອົາ ຜູກໄວ້ ແລ້ວກະທາງເຄີຍເພິ່ນກະດຳເນີນການ ຜູ້ຫຼັກຜູ້ໃຫຍ່. ພຸ້ນ ຢູ່ໄປແລ້ວ ລົດອີຕອກອີແຕນບາດນີ້. ຄວາຍເພິ່ນຜູກແລ້ວເດ້ນີ້ເດ້. ຜູກແລ້ວບາດນີ້ ມື້ອື່ນໜ້າຈະເປັນມື້ກິນຄວາຍໂຕນີ້ລະພີ່ນ້ອງເນາະ. ນີ້ຄວາຍທີ່ທາງເຄີຍເພິ່ນມອບໃຫ້ ມື້ອື່ນເປັນມື້ກິນຄວາຍໂຕນີ້ລະ. ເອົາ ສາລີຖ່າຍໜ້ອຍໜຶ່ງເດ້ ຈຸດນີ້ເດ້ ຢ້ານຄລິບໂດນຕິດເຫຼືອງພີ່ນ້ອງນະ. ຖ່າຍພໍເຫັນເປັນຂັ້ນຕອນ. ນີ້ກໍອີຕອກອີແຕນທີ່ມາຈາກເຄີຍ ແລ້ວເພິ່ນມາແກ່ເຄື່ອງຂອງສອງຄັນນະ ລົດອີຕອກອີແຕນໄປນີ້. ດຽວມາເບິ່ງທາງເພິ່ນເຮັດໝູເຮັດໄກ່ກ່ອນ. ນີ້ແຂກຄົນກໍເລີ່ມມາຫຼາຍແລ້ວ ເຮັດໝູເຮັດໄກ່ຢູ່ບັດນີ້. ນີ້ແຫຼະຂັ້ນຕອນທຸກຄົນເນາະ. ອ້າຍໆ ຫຼືວ່າກຸ່ມພໍ່ຄົວໃນໝູ່ບ້ານ ຖ້າວ່າມີເຈົ້າສາວ ຫຼືວ່າມີງານແຕ່ງອີກເທື່ອໜຶ່ງ ກໍກຸ່ມນີ້ຄືເກົ່າຫັ້ນແຫຼະ ທີ່ໄປເຮັດ ຫຼືວ່າດຳເນີນການໃນຈຸດນີ້ ພໍ່ຄົວໃນໝູ່ບ້ານ. ອັນນີ້ນີ້ເຂົາບໍ່ໄດ້ອັນນັ້ນເດ້ພີ່ນ້ອງ ກໍຄືເຂົາບໍ່ໄດ້ຈ້າງມາ ແລະເຂົາບໍ່ໄດ້ເຊີນມາ ແລະກໍຄືເພິ່ນຕ້ອງມາຊ່ອຍ. ຄັນມີດອງລູກຫຼານໃນໝູ່ບ້ານບໍ ຫຼືວ່າໝູ່ເພື່ອນຕ່າງໆ ກໍຫຼັກໆເລີຍ ສາລີເຄີຍເຫັນນະ ຄົນຊົນເຜົ່າໃນລາວຕ່າງໆນີ້ ເຂົາມາຊ່ອຍວຽກຕ່າງໆ ມາຊ່ອຍວຽກຢູ່ບ້ານດຽວກັນ ວ່າແນວນັ້ນຊະພີ່ນ້ອງເນາະ. ກໍຜູ້ໜຶ່ງເພິ່ງພາຜູ້ໜຶ່ງ ວຽກງານຈຳເປັນໃນຍາມແບບນີ້ກໍພາກັນຊ່ອຍໃນແບບນີ້ລະນີ້. ອັນນີ້ກໍໄກ່ ມາໄກ່ມາເລີຍ ດ້ວຍນີ້. ເຈົ້າສາວເດ້ຜູ້ນີ້ເດ້. ເອົາ ນີ້ແຫຼະເຈົ້າສາວ. ໄກ່ ອັນນີ້ກໍໄກ່ ທາງພຸ້ນກໍເລີ່ມເຮັດໄກ່ນະ ທາງນັ້ນນະ. ຫຼາຍໆຢ່າງນະທຸກຄົນນະ. ດຽວເກັບພາບຫຼາຍສ່ວນ ຫຼາຍບ່ອນ ຫຼາຍຂັ້ນຕອນໄປນຳ. ອ້າຍກໍຢູ່ໃນຂັ້ນຕອນເຮັດຢູ່ບາດນີ້. ໄກ່ຫຼາຍໂຕນະ ໄກ່ນີ້ 10 ກວ່າໂຕ ປະມານ 12 ໂຕ. ມີໝູໂຕໜຶ່ງນະ ໄກ່ນີ້ຫຼາຍໂຕນະ 10 ກວ່າໂຕ. ທາງນີ້ກໍເລີ່ມຂັ້ນຕອນແລ້ວນີ້. ເຂົ້າມາຊ່ອຍວຽກ ສ່ວນທາງໃນເຮືອນກໍລົມວຽກຢູ່ ຜູ້ໃຫຍ່ ຜູ້ຊາຍ ຜູ້ຍິງ ຜູ້ສຳຄັນສູງສຸດທັງສອງຝັ່ງສອງຝ່າຍໃນເຮືອນ. ຢູ່ໃນຂັ້ນຕອນນີ້ແຫຼະພີ່ນ້ອງ ບາດນີ້. ໄກ່ສຸກແລ້ວ ເຂົາເລີ່ມປົງໄດ້ບາດນີ້ເດ້. ສຸກແລ້ວ ເຂົ້າຕົ້ມສຸກແລ້ວບາດນີ້ ເລີ່ມປົງ ດຳເນີນການທຳອາຫານຕໍ່. ເວລານີ້ເລີ່ມຄ່ຳມືດແລ້ວເດ້ຕອນນີ້. ອັນນີ້ເພິ່ນຂຸດບ່ອນນັ້ນ ຢາກຝັງຫຼັກຕົ້ນໄມ້ອັນນີ້ນະ ແລ້ວກໍເອົາຄວາຍໄປຜູກຈຸດນີ້ເດ້. ຍ້າຍຈາກຈຸດເກົ່າແລ້ວໄປຜູກຈຸດນີ້. ຂັ້ນຕອນນີ້ແຫຼະງານແຕ່ງພີ່ນ້ອງ ຕ້ອງມີໄມ້ແບບນີ້ ເຂົາເອີ້ນວ່າຕົ້ນມະກອກນະ. ທາງຝັ່ງລາວບໍ່ຮູ້ວ່າຝັ່ງໄທຈະເອີ້ນອີ່ຫຍັງ ແຕ່ວ່ານີ້ຄືຕົ້ນມະກອກ ທີ່ເພິ່ນຂຸດຂຶ້ນມາ ໃນຄວາຍທີ່ທາງເຂີຍເພິ່ນເອົາມາ ແລ້ວຕ້ອງມັດໃນຈຸດນີ້ນະ ມັດໃນຕົ້ນມະກອກນີ້ລະ. ຮີດຄອງປະເພນີຕ່າງໆ ດຽວຊິເກັບພາບຫຼາຍໆຢ່າງໄປນຳພີ່ນ້ອງ. ເມື່ອຫຼາຍເດືອນຫຼັງ ສາລີກໍເຄີຍຖ່າຍທີ່ເຂົາມັດຄວາຍ ລັກສະນະທີ່ວ່າມັດໃນຕົ້ນມະກອກແບບນີ້. ນ້ອງໆກໍພາກັນເບິ່ງຢູ່ເດ້ນີ້ເດ້. ຂັ້ນຕອນນີ້ແຫຼະ ຮີດຄອງປະເພນີງານແຕ່ງນະທຸກຄົນນະ. ຢ້ຳອີກຄັ້ງໜຶ່ງ ດຳເນີນການຕ່າງໆນີ້ ເພິ່ນເຄີຍເຮັດມາຫຼາຍໆຈຸດແບບນີ້ເດ້. ໂດຍສະເພາະເຂດໝູ່ບ້ານສາລີນີ້ ຈຸດອື່ນກໍໜ້າຈະອີກແບບໜຶ່ງ ແຕ່ວ່າສາລີເຊື່ອວ່າຊົນເຜົ່າມັງກອງນີ້ ເຂົາເຮັດແບບນີ້ໃນເກືອບທຸກໝູ່ບ້ານ ຖ້າວ່າມີງານແຕ່ງ ໂດຍສະເພາະທາງເຮືອນຝ່າຍຍິງ ຫຼືວ່າເຈົ້າພາບຝ່າຍຍິງ ເພິ່ນດຳເນີນການແບບນີ້ລະ. ນີ້ ເຈາະຫຼອນເຈາະທາງໃນແລ້ວວ່າ. ມາຢູ່ຝັ່ງນີ້ອີກ ອັນນີ້ເປັນບ່ອນທີ່ເພິ່ນຢາກໜຶ້ງເຂົ້າໄດ໋ນີ້ເດ້ທຸກຄົນ. ສັງເກດວ່າເພິ່ນສານຕົວນີ້ຂຶ້ນມາ ບ່ອນເພິ່ນໜຶ້ງເຂົ້າ ຫຼືວ່າໝໍ້ໜຶ້ງໃຫຍ່ ເພິ່ນເຮັດຂຶ້ນມາແບບນີ້ນະ. ສັນລຸ່ມນະເພິ່ນໃສ່ນ້ຳ ແລະສັນອັນນີ້ເພິ່ນຈະເອົາແຍງເອົາຫຍັງມາປູໄດ໋ ປູແລ້ວເອົາເຂົ້າ ເມັດເຂົ້າສານມາຖອກໃນນີ້ ຫຼືເອົາເປົາເອົາຫຍັງມາຖົມໃນນີ້ ກໍຄືສາມາດໜຶ້ງແບບໝໍ້ໃຫຍ່ໆ ສາມາດກິນໄດ້ຫຼາຍຄົນໄດ້. ກໍອີກໜຶ່ງວິທີທີ່ສາລີພົບເຫັນ ແລະເຫັນຫຼາຍຈຸດໃນຊ່ວງງານແຕ່ງ ເພິ່ນເຮັດກິນແບບຫຼາຍໆນະ ເອົາແບບນີ້ລະ. ໄກ່ໝໍ້ຫຍັງກໍສຸກໝົດແລ້ວໄດ໋ນີ້. ຂະນະທີ່ຝັ່ງພຸ້ນນ້ອງໆເພິ່ນເລີ່ມມາຮວມຕົວໃນຈຸດນັ້ນຫຼາຍນະ. ໂອ້ໂຫ ເຈົ້າບ່າວນີ້ ເຈົ້າບ່າວເຈົ້າສາວເດ້ນີ້ ໄປແລ້ວບາດນີ້. ເອົາ ສາລີຊິຂຶ້ນໄປໃນເຮືອນນະທຸກຄົນ. ດຽວຈຸດເຮືອນຄົວນີ້ ເພິ່ນກຳລັງເຮັດຢູ່ເຮັດກິນອາຫານນະ. ເວລາຄ່ຳແລ້ວເດ້ທຸກຄົນ ຕອນນີ້ ນີ້ເດ້ເວລານີ້ 17 ໂມງ ເວລາຄ່ຳແລ້ວ ວັນທີ 24 ເດີທຸກຄົນ ທີ່ສາລີຖ່າຍທຳຄລິບຕອນນີ້ນະ ເດືອນກັນຍາຍົນ. ເພິ່ນກຳລັງຢູ່ໃນຂັ້ນຕອນທຳອາຫານນີ້ແຫຼະ ໃນເຮືອນຄົວ ຊຸນລະມຸນເນາະ ຄົນຫຼາຍທຸກຄົນເນາະ. ຖ່າຍທຳນະ ຖ່າຍໄດ້ຢູ່ ແຕ່ສາລີກົວ ຫຼືວ່າຢ້ານໂດນຕິດເລື່ອງເນື້ອຫາທີ່ກ່ຽວກັບພາບພວກສັດຕ່າງໆນີ້ເດ້. ເພິ່ນກຳລັງເຮັດຢູ່ເຮັດກິນຢູ່ນີ້ ຊຸນລະມຸນເດີທຸກຄົນ. ເພິ່ນຫຼັງຈາກທີ່ເຮັດຢູ່ເຮັດກິນແລ້ວ ແລ້ວເພິ່ນກໍມອບ ແລ້ວກໍພາກັນເຮັດແບບນີ້ເດ້. ສ່ວນຜູ້ຫຼັກຜູ້ໃຫຍ່ທັງສອງຝັ່ງສອງຝ່າຍໃນຂ້າງໃນເຮືອນກໍອີກຝັ່ງໜຶ່ງ. ເດືອນໃຫ້ແຈ້ງດ້ວຍ ເດືອນໃຫ້. ຊຸນລະມຸນນະ ຄົນຫຼາຍນະພີ່ນ້ອງ. ຕູ້ນີ້ມື້ອື່ນເປັນມື້ອັນນັ້ນນະ ຄັນວ່າມີເຄື່ອງສຽງນີ້ເພິ່ນຊິເອົາຫຼືບໍ່ ເນື່ອງຈາກວ່າຝົນຕົກນີ້ຍາກຕໍ່ການຕິດຕັ້ງ ແລະ ເປີດຕ່າງໆ. ຖ້າວ່າມີກໍຈະເປີດມື້ອື່ນ ເປີດບໍ່ຫຼາຍດອກ. ມາອວຍຝັ່ງເຮືອນໃຫຍ່ກ່ອນ ຝັ່ງເຮືອນໃຫຍ່. ຢູ່ໃນຂັ້ນຕອນທຳອາຫານຢູ່ທຸກຄົນເນາະ ແລ້ວກໍໃສ່ ອາຫານໃຫ້ກິນແລ້ວນີ້ ຮອດເວລາກິນເຂົ້າແລ້ວ ຮອດເວລາກິນເຂົ້າກາງຄືນ. ອາຫານບາດນີ້ ເອົາ ຝັ່ງນີ້ກໍກິນແລ້ວນີ້ ຝັ່ງນີ້ກໍກິນແລ້ວ ຝັ່ງນັ້ນກໍກິນແລ້ວນີ້. ເອົາບາດນີ້ ນີ້ແຫຼະ ບັນຍາກາດກາງຄືນກໍຊິມືດໆແດ່ທຸກຄົນນະ ກິນເຂົ້າສາມັກຄີນີ້ ອາຫານ ໂຕນີ້ລາບໝູນະ ລາບໝູ ແລ້ວກໍມີໄກ່. ໂຕນີ້ລາບໝູສຸກໂຕນີ້ ນີ້ແຫຼະອາຫານ ແຂກຄົນມາຮ່ວມໃນງານກໍໄດ້ກິນນີ້ແຫຼະ. ກິນເຂົ້າແລ້ວກໍກິນນຳບາດນີ້. ສະບາຍດີຕອນເຊົ້າພີ່ນ້ອງ ສະບາຍດີຕອນເຊົ້າເດີ ມື້ນີ້ສາລີຕັດພາບອີກເທື່ອໜຶ່ງນະ ອັນນີ້ຕໍ່ຈາກມື້ຄືນກິນເຂົ້າກິນນ້ຳ ພາກັນກິນເຂົ້າເຮັດຢູ່ເຮັດກິນ ຕອນເຊົ້ານີ້ຍັງຢູ່ຈຸດເກົ່ານະ ພະຍາຍາມລວບລວມໃຫ້ເປັນຄລິບດຽວກັນ ແລ້ວກໍຄລິບຍາວເລີຍພີ່ນ້ອງເນາະ. ອັນນີ້ນີ້ທີມງານເຄື່ອງສຽງມາແລ້ວເດ້ນີ້ເດ້ ໂອ້ ເພິ່ນເລີ່ມມາແລ້ວ ເອົາອັນນັ້ນ power amp ລົງແລ້ວນະ ເຫຼັກ power amp ລົງແລ້ວເດ້ ດຽວຊິເກັບພາບ ແລະ ບັນຍາຍເລື່ອງເຄື່ອງສຽງໄປນຳພີ່ນ້ອງ. ຫ່າງຫາຍໄປຈາກການຖ່າຍທຳກ່ຽວກັບເຄື່ອງສຽງ ຄ່ອນຂ້າງຫຼາຍເດືອນ ຫຼາຍມື້ ຫຼາຍສັບດາເຕີບຫັ້ນແຫຼະ ກໍຄືເດືອນລະ ຫຼາຍເດືອນກວ່າແຫຼະ. ນີ້ລົດເຄື່ອງສຽງ ເຄື່ອງສຽງເຈົ້າຂອງກໍຢູ່ບ້ານນີ້ແຫຼະ ເພິ່ນກຳລັງຕິດຕັ້ງຕູ້ຕ່າງໆ ລຸ້ນນຳກັນວ່າເພິ່ນຊິລົງຈັກໃບເບດນະ ຕູ້ BV ພີ່ນ້ອງ ສູດ BV ນະ ສຳລັບຕູ້ເບດເພິ່ນ. ເອົາ ບັດນີ້ຊິເກັບພາບເປັນຂັ້ນຕອນ ຂະນະທີ່ຝັ່ງໜຶ່ງກໍເພິ່ນເຮັດງົວເຮັດຄວາຍຢູ່ໃນຝັ່ງນັ້ນນະ ເບິ່ງຝັ່ງເຮືອນຄົວ ຄວາຍນີ້ເລີ່ມອັນນັ້ນເລີຍເດ້. ໃນເທິງເຮືອນເຈົ້າສາວນີ້ກໍມີລົມວຽກຫຼາຍໆຢ່າງຢູ່ເດ້ ທາງນີ້ເລີ່ມແບ່ງຊີ້ນງົວຊີ້ນຄວາຍກັນແລ້ວ ຕົ້ມນ້ຳຕົ້ມອັນນັ້ນນະ. ໂອ້ ຝັ່ງພຸ້ນເພິ່ນເລີ່ມແບ່ງຊີ້ນແລ້ວ ດຽວກະຊິໄດ້ແບ່ງຊີ້ນເປັນຂັ້ນຕອນໃນແຕ່ລະຈຸດແຕ່ລະບ່ອນ ແບ່ງກັນເຄິ່ງໜຶ່ງກັບເຈົ້າຂອງເຈົ້າພາບ ແລ້ວກະຄົນໃນໝູ່ບ້ານນະທຸກຄົນນະ. ຢູ່ໃນຂັ້ນຕອນທຳອາຫານສຳລັບຝັ່ງນັ້ນ. ຂະໜາດໃນເທິງເຮືອນກໍຊຸນລະມຸນຢູ່. ເອົາມາຫຍັງນະ ໜູບໍ່ເພິ່ນໄດ້. ອັນຄວາຍນີ້ກໍໜ້າຈະເລີ່ມເຮັດຕັ້ງແຕ່ມື້. ບັນຍາກາດຕອນເຊົ້າພີ່ນ້ອງເນາະ ນີ້ແຫຼະ ຢາກໃຫ້ໄດ້ເຫັນອີກໜຶ່ງບັນຍາກາດງານກິນດອງພີ່ນ້ອງ. ໃນເຮືອນເຈົ້າບ່າວ ອັນເຈົ້າສາວນີ້ ສັງເກດນີ້ ມັນມີງົວ ອັນຫົວຄວາຍຢູ່ເດ້. ແລ້ວກໍມີຂັ້ນຕອນຫຼາຍໆຢ່າງນີ້ ເອົາລົງຕູ້ຢູ່ຝັ່ງນັ້ນນະ ເພິ່ນເອົາລົງຕູ້ເບດຢູ່ເດ້. ນີ້ ມາເບິ່ງຝັ່ງນີ້ ອັນນີ້ຕູ້ເດ້ ນີ້ ເພິ່ນລົງແລ້ວບາດນີ້ ສຽງກາງ ສຽງກາງຂອງເພິ່ນນີ້ເປັນດອກ 15 ນະທຸກຄົນນະ. ແຫຼມລະບົບຈະຫຼວດ ດອກ 15. ວົງນີ້ນີ້ກໍ່ຕັ້ງໃນຊ່ວງປີກາຍນີ້ນະ ວົງໃໝ່ໆເລີຍນະ ວົງນີ້ ສູດ BV ໂຕເບດຂອງເພິ່ນແປດໃບ ກໍຄື 4 ຄູນ 8 ນະ ຕູ້ຂອງເພິ່ນນີ້ທັງໝົດນະ. ມາເບິ່ງທາງນີ້ ບ່ອນເພິ່ນຜູກຄວາຍນີ້ເດ້ ມື້ຄືນນະ ເພິ່ນຜູກຢູ່ໃນນີ້ເດ້ ສາລີມາບໍ່ທັນ ກໍເລີ່ມຈັດການອາຫານຄວາຍນີ້ຕັ້ງແຕ່ 1 ໂມງພຸ້ນແຫຼະພີ່ນ້ອງເນາະ. ນີ້ບ່ອນເພິ່ນຜູກຄວາຍ ສັງເກດວ່າເພິ່ນທຳເປັນພິທີອັນນີ້ນະ ນີ້ ເພິ່ນຈຸດທູບຈຸດທຽນຕ່າງໆເດ້ນີ້ເດ້ ມີຂັ້ນຕອນຂອງໝູ່ບ້ານນັ້ນແຫຼະ ເຈົ້າພາບຝ່າຍຍິງເປັນຄົນກໍ່ຕັ້ງຂຶ້ນມາໂດຍລັກສະນະນີ້ນະ ມັນຈະມີການຜູກແບບນີ້ ກ່ອນຊິເອົາໄປທຳອາຫານຕ່າງໆ ຄວາຍໂຕນັ້ນນະ ຄວາຍໂຕນີ້ນີ້ຕ້ອງແບ່ງກັນກັບໝູ່ບ້ານ ໝູ່ບ້ານຂ້າງໜຶ່ງ ຫຼືວ່າຝັ່ງໜຶ່ງ ເຈົ້າຂອງເຮືອນອີກຝັ່ງໜຶ່ງນະ ສ່ວນຜົວນະກໍຄືເຈົ້າຂອງເຮືອນເປັນຄົນໄດ້ ຮີດຄອງທີ່ເຂົາແຕ່ງເຈົ້າສາວເນາະ ກ່ອນຊິເອົາໄປທຳອາຫານ ຝັ່ງນີ້ກໍຜ່ານຈາກຈຸດນີ້ເພິ່ນກ່ອນ ເພິ່ນເອີ້ນວ່າຈ້ຳ ເນື່ອງຈາກວ່າຄົນຊົນເຜົ່ານີ້ເຂົາຖື ເຂົາເອີ້ນວ່າສາສະໜາຜີ ພີ່ນ້ອງເນາະ ການດຳເນີນການຕາມຮີດຄອງຂອງເພິ່ນ ມັນຈະມີການດຳເນີນການແບບຄ່ອນຂ້າງແປກນະ ຄັນເລົ່າລາຍລະອຽດບໍ່ໝົດກໍຄ່ອນຂ້າງແປກຫັ້ນແຫຼະພີ່ນ້ອງເນາະ. ເພິ່ນຫ້າມໂຕແລ້ວ ຫ້າມໂຕຕິດຕັ້ງໄວ້ ອັນນີ້ກໍຄື 4 ຄູນ 4 ເດີ ລົງມື້ນີ້ນະ ເບດສີ່ໃບ ກາງສີ່ໃບ ແຫຼມສີ່. ມາເບິ່ງຝັ່ງເຄື່ອງປຸງກ່ອນນີ້ເດີ ເຄື່ອງປຸງ ເພິ່ນເອົາໄຟບ້ານນະລົງມານີ້. ຢູ່ໃນການຕໍ່ສາຍສັນຍານເຄື່ອງສຽງຕ່າງໆ ຊຸນລະມຸນຢູ່ທຸກຄົນ. ບັດນີ້ຊິເກັບພາບຫຼາຍສ່ວນຫຼາຍບ່ອນໄປນຳສິ່ງທີ່ເກີດຂຶ້ນງານແຕ່ງ ຂັ້ນຕອນເປີດຕູ້ນະ. ໄຟເຂົ້າແລ້ວບັດນີ້ ສັນຍານໄຟເຂົ້າແລ້ວ. ຄົນປ່ອຍເລີຍໄດ້ສັນຍານນະ. ສ່ວນນ້ອງໆຜູ້ສາວກໍພາກັນເຮັດວຽກເດ້ ນ້ອງສອນ ນ້ອງເປົາ ນ້ອງເພິ່ນ. ດຽວຊິໄປເບິ່ງຝັ່ງພຸ້ນບ່ອນຄືນນັ້ນ ເພິ່ນແບ່ງອັນເພຍຄວາຍຫັ້ນເດ້ ທາງນັ້ນ ດຽວໄປເບິ່ງນຳກັນພີ່ນ້ອງ. ຊີ້ນ ແບ່ງຊີ້ນກັນ ເພິ່ນແບ່ງເພຍກ່ອນຕາມເບິ່ງນະ. ເພິ່ນແບ່ງເພຍ ນີ້ເພິ່ນແບ່ງກັນເປັນຖົງເປັນຖົງນ້ອຍໆນະ. ເພຍກໍແບ່ງໝົດໝູ່ບ້ານ ຊີ້ນກໍແບ່ງໝົດໝູ່ບ້ານນະ ຫັ້ນນະ. ພາກັນໄປເອົາເພຍນັ້ນແຫຼະ ແບ່ງກັນເດ້. ຕອນນັ້ນເປັນຊີ້ນຄວາຍເດ້. ຕອນນີ້ຜູ້ໃຫຍ່ໃນເຮືອນນີ້ເພິ່ນລົມກັນຢູ່ ລົມກັນ ແລ້ວກະຂັ້ນຕອນຕໍ່ໄປນີ້ດຳເນີນການແບ່ງຊີ້ນຕ່າງໆ ແລ້ວກະຈະພາກັນຜູກແຂນເດ້ ຜູກແຂນເຈົ້າສາວ ແລະ ເຈົ້າບ່າວ ພາກັນໄປສົ່ງ. ຂະນະທີ່ຝັ່ງໜຶ່ງນ້ອງໆເພິ່ນກະກຽມເຄື່ອງຂອງໂຕະຕັ່ງຕູ້ນະ ເພິ່ນລອງສຽງແຕ່ຍັງບໍ່ໄດ້ເປີດຕອນນີ້ນະ ເພິ່ນຢູ່ໃນຂັ້ນຕອນອົບຮົມໃນເຮືອນຢູ່. ຄົນຊຸນລະມຸນນະ ເຂົາມາຊ່ອຍວຽກໄດ້ນີ້ເດ້ ເຂົາມາຊ່ອຍ ມີເຂົ້າ ມີເຫຼົ້າ ມີໝອນເຄືອຕ່າງໆ ບາງຄົນເອົາໝອນ ສ່ວນຫຼາຍເຂົາເອົາຜ້າ ເອົາສິ້ນຫຍັງຕ່າງໆ ມາຊ່ອຍຕາມເບິ່ງ. ເພິ່ນມາຊ່ອຍ ເພິ່ນມາຊ່ອຍກໍມີເຂົ້າມີເຫຼົ້າເດ້ນີ້ ຜູ້ຈົດກໍຈົດໄວ້ຢູ່. ບັດຍາມເຂົ້າມາຊ່ອຍແລ້ວ ຕໍ່ໄປມື້ວຽກງານຕໍ່ໄປໃນໝູ່ບ້ານ ເພິ່ນກໍມາຊ່ອຍຄືນນະ ເຈົ້າຂອງເຈົ້າພາບຝ່າຍຍິງນີ້. ເພິ່ນຈົດໄວ້ລາຍຊື່ທີ່ເຂົ້າມາຊ່ອຍນະ. ຫຼັກໆເລີຍທີ່ເຂົ້າມາຊ່ອຍກໍຄືນີ້ລະນີ້ ເຫຼົ້າ ເຫຼົ້ານະ ຮີດຄອງປະເພນີ ແລ້ວກໍມີເຂົ້ານີ້ ມີເຂົ້າໜຽວ ເຂົ້າໜຽວເພິ່ນຫິ້ວມາແຕ່ເຮືອນນະ ຊ່ອຍກັນເປັນກະສອບເລີຍ. ຝັ່ງພຸ້ນນະເລີ່ມແບ່ງຊີ້ນແລ້ວເດ້ນັ້ນນະ ເລີ່ມແບ່ງຊີ້ນ ຊີ້ນສັດໃຫຍ່ກໍຄືຄວາຍນັ້ນແຫຼະ ເລີ່ມແບ່ງໃຫ້ໃນໝູ່ບ້ານແລ້ວໄດ໋ນະ. ເຂົາເອີ້ນວ່າເປັນພູດ ເປັນພູດນະ. ນາຍບ້ານຜູ້ໃຫຍ່ສູງສຸດໃນໝູ່ບ້ານຈະອ່ານອັນລາຍຊື່ຂອງໝູ່ບ້ານ. ບ້ານນີ້ກໍໜ້າຈະຢູ່ໃນ 30-40 ຫຼັງຄາເຮືອນນີ້ແຫຼະ ບໍ່ຫຼາຍນະ ສາລີຈຳ ຖ້າຈື່ໄດ້ດີນະ ປະມານນີ້ແຫຼະ ຄືວ່າ ນີ້ ບາງຄົນໄດ້ແລ້ວກໍພາກັນເມືອນະ ຕາມລາຍຊື່ທີ່ນາຍບ້ານເພິ່ນອ່ານທັງນັ້ນແຫຼະ ແຕ່ລະຄອບຄົວພີ່ນ້ອງ. ຊີ້ນນີ້ແບ່ງກັນໝົດໝູ່ບ້ານນະ ບາງທ່ານກໍໜ້າບໍ່ເຄີຍເຂົ້າໃຈ ບາງທ່ານກໍເຂົ້າໃຈໃນຄລິບຕ່າງໆ ຈຸດອື່ນ ມີການຖ່າຍທຳຊ່ອງອື່ນ ແຕ່ວ່າຊ່ອງສາລີຈະພະຍາຍາມອະທິບາຍເລື່ອງລາວງານແຕ່ງ ສິ່ງທີ່ເກີດຂຶ້ນລະຫວ່າງຄວາຍທີ່ເຈົ້າພາບຝ່າຍຊາຍ ເຈົ້າບ່າວມອບໃຫ້ທາງອັນເຈົ້າສາວແລ້ວ ກໍມີຂັ້ນຕອນແບ່ງກັນແບບນີ້ໝົດໝູ່ບ້ານນະພີ່ນ້ອງນະ. ມື້ແບ່ງນີ້ເປັນມື້ທີສອງນະ ມື້ນີ້ເດ້. ມື້ວານນະເປັນມື້ເພິ່ນເອົາມາຄວາຍ ໃນຄລິບນີ້ສາລີຖ່າຍຫຼາຍຊົ່ວໂມງນະ ເພື່ອຊິເກີດຂຶ້ນໃນຄລິບຄລິບດຽວກັນນີ້. ຄລິບອາດຈະຍາວນະທຸກຄົນນະ ພະຍາຍາມເບິ່ງລາຍລະອຽດຕ່າງໆ ໃຫ້ທ່ານຜູ້ຊົມໄດ້ເຂົ້າໃຈ. ໄດ້ລະພາກັນເມືອນີ້. ຍັງຢູ່ໃນຂັ້ນຕອນແບ່ງຊີ້ນນີ້ແຫຼະທຸກຄົນເນາະ. ຊິພະຍາຍາມເກັບພາບຫຼາຍໆຢ່າງ ສິ່ງທີ່ເກີດຂຶ້ນນີ້ ຫຼາຍຄອບຄົວເດ້ໃນໝູ່ບ້ານ. ອັນນີ້ນີ້ ຖ້າວ່າຄົນໃນຄອບຄົວຫ້າຄົນ ຊີ້ນກະຫ້າອັນ ກະຄືຫ້າຕອນນະ. ຝັ່ງພຸ້ນເປີດເພງນະເດ້ ຝັ່ງພຸ້ນນະ. ປ່ອຍສຽງແລ້ວບັດນີ້ ຕອນເຊົ້າ. ສາລີຕັດພາບອີກເທື່ອໜຶ່ງພີ່ນ້ອງ. ອັນນີ້ນີ້ມ່ອນ ໂຕນີ້ມ່ອນນະ ມ່ອນໃໝ່ໆ ແລ້ວກະມ່ອນ ແລ້ວກະສິ້ນ ນີ້ສິ້ນກະສິ້ນໃໝ່. ສາລີໄປຊ່ອຍ ກະຄືມີເງິນພ້ອມ ໄປຊ່ອຍໃນເຮືອນເຈົ້າພາບຝ່າຍຍິງນະ ເງິນ 50,000 ກີບ. ກະຄືງານແຕ່ງແຕ່ລະຈຸດແຕ່ລະບ່ອນ ຖ້າວ່າເຂົາໄປບອກກັນ ເພາະວ່າສາລີກັບພີ່ນ້ອງກັນຢູ່ບ້ານໃກ້ເຮືອນຄຽງພີ່ນ້ອງເນາະ ກະເລີຍໄປຊ່ອຍ. ຕັດພາບອີກເທື່ອໜຶ່ງ ຫຼັງຈາກທີ່ເພິ່ນແບ່ງຊີ້ນຕ່າງໆ ຕອນນີ້ນີ້ເປີດເພງເດ້ ຖ່າຍທຳຍາກພີ່ນ້ອງ. ສາລີອອກຖ່າຍຢູ່ນອກເລີຍນີ້ ມັນມີສຽງເພງບຶງໆຢູ່ນະ ເພາະວ່າຂັ້ນຕອນຜູກແຂນຕ່າງໆນະ ແລ້ວກະດຳເນີນການຕ່າງໆ ແລ້ວເພິ່ນກະຈະເປີດເພງຕ່າງໆນະ. ເພິ່ນໜ້າຈະໄດ້ພອນອີ່ຫຍັງຕ່າງໆແລ້ວແຫຼະ. ເອົາ ກັບໄປ ເຂົ້າໄປອີກເທື່ອໜຶ່ງ. ຂຶ້ນໄປໃນເຮືອນນະທຸກຄົນນະນີ້ ຢູ່ລຸ່ມກໍມີເພງຕຶມໆໆໆຢູ່. ເອົາ ພໍດີຮອດຂັ້ນຕອນເຂົາເຮັດອາຫານນີ້ ແນວຮັບໄດ້ບໍ່? ເອົາ ເພິ່ນຜູກແລ້ວ ແລ້ວຜູກແຂນ ມີແຕ່ນັບເງິນຢູ່ບັດນີ້. ເງິນທີ່ເຂົາຜູກແຂນ ອັນນີ້ເຈົ້າບ່າວເດ້. ຜູກແລ້ວບໍ່ເຈົ້າຊອນ? ຜູກແລ້ວ. ເອົາ ມາຍ່າງອັນນີ້ແກ່ນຄູນ ຈຸດເຮືອນຄົວຊຸນລະມຸນຢູ່. ຢູ່ລຸ່ມກໍມີເພງ ເຂົາເປີດເພງຕະຫຼອດຢູ່. ໂອ້ ເຈົ້າສາວ ສາລີມາບໍ່ທັນ ແລ້ວກໍຜູກແຂນນະ. ເມື່ອກີ້ກໍກັບໄປເອົາອັນນັ້ນເດີ ໄປເອົາໝອນ. ຄົນຫຼາຍນະ ຊຸນລະມຸນ. ດຽວລົງໄປກ່ອນ ດຽວລົງໄປກ່ອນພີ່ນ້ອງ. ລົງມາຕະຫຼາດແລ້ວກໍມີ ຄືເຈົ້າສາວເຈົ້າບ່າວ ເຈົ້າສາວເສື້ອຂາວ ເຈົ້າບ່າວ. ນີ້ ອັນນີ້ລູກເດີນີ້ເດີ ລູກຂອງເຈົ້າສາວ. ໂອ້ 7-8 ເດືອນ 9 ເດືອນ. ຝັ່ງນີ້ກຳລັງເອົາລົງເຄື່ອງຂອງຂອງເຈົ້າສາວນີ້. ນີ້ຄືມອນ ແລະ ເຄືອຕ່າງໆ ທີ່ເພິ່ນດຳເນີນການໃນແບບນີ້ ກໍຄືຂັ້ນຕອນເມືອນະ ເອົາຂຶ້ນລົດອີຕອກອີເຕັນ ກ່ອນຊິອອກເດີນທາງກະນີ້ແຫຼະ ລຳບາກພີ່ນ້ອງເອີຍ ຝົນຕົກນຳ ຢູ່ບ້ານນີ້ ອີກຝັ່ງໜຶ່ງກະເປີດເພງ ຝັ່ງນີ້ກະຂຶ້ນເຄື່ອງຂອງຕ່າງໆ ມ້ຽນເຄື່ອງນະ ເຈົ້າບ່າວນີ້ ເຈົ້າສາວ ຜູ້ນີ້ຄືເຈົ້າສາວທຸກຄົນ ຢ້ຳອີກຄັ້ງໜຶ່ງ ເຈົ້າສາວນີ້ ລົດອີຕອກອີເຕັນ ແລ້ວກະແຂກສຳຄັນທາງເຈົ້າພາບຝ່າຍຊາຍນຳ. ນີ້ ຈຸດນີ້ກະແມ່ນໝົດນີ້ ເພິ່ນກະກຽມເຄື່ອງຂອງຕ່າງໆ ໄປສົ່ງເຈົ້າສາວ ຖ່າຍຊ່ວງຂັ້ນຕອນສຸດທ້າຍນະພີ່ນ້ອງນະ ຈຸດນີ້. ເຈົ້າສາວຊິເມືອບ້ານແລ້ວ ກໍຄືຂັ້ນຕອນສົ່ງເຈົ້າສາວນະ ເຂົາສົ່ງແບບບໍ່ຫຼາຍນະ ກໍຄືສົ່ງໄປທີ່ລົດອີຕອກອີເຕັນນະ ເພິ່ນກໍເມືອເອງ ແລ້ວກໍຄືຂັ້ນຕອນສົ່ງປະມານນີ້ພີ່ນ້ອງ. ອັນນີ້ມີເຄືອມອນຕາມຮີດຄອງທີ່ເພິ່ນຜູກແຂນ ແລ້ວເພິ່ນກໍເອົາໃຫ້ເຈົ້າສາວ ເຈົ້າສາວກໍນີ້ແຫຼະກັບເຈົ້າບ່າວນີ້. ນີ້ເດ້ ດຳເນີນການ ບັດນີ້ຮອດຂັ້ນຕອນເມືອ ຂຶ້ນລົດອີຕອກອີເຕັນຄັນນີ້ແຫຼະ ເຈົ້າບ່າວ. ເຈົ້າສາວພຸ້ນ ເຈົ້າບ່າວ ບັດນີ້ ເອົ້າ ສອງຄັນເດ້ ເພິ່ນມາແຕ່ບ້ານສອງຄັນ. ຂອງພຸ້ນນະ ຖ່າຍທຳຍາກນະ ສຽງເພງຢູ່ບຶງໆໆໆ. ມີເຄືອມີມອນນະ ເຄື່ອງຂອງທີ່ສຳຄັນທີ່ເພິ່ນດຳເນີນການແບບນີ້. ແປງລົດຢູ່ທາງນີ້ ແປງລົດຊິກັບບ້ານນີ້. ລົດທາງເຂີຍເພິ່ນນ້ຳມັນຮົ່ວ ປ່ຽນທໍ່ຕົວນີ້ ຮົ່ວມາແຕ່ຖັງນ້ຳມັນກາຊວນ. ເອົາໄວ້ຈັ່ງໃດເນາະ ແຕກ ທາງພຸ້ນກໍປະກາດຢູ່ ເຂົາຊິຟ້ອນກັນຢູ່ທາງນັ້ນ. ໝົດສິດໄປນຳກັນທຸກວັນເນາະ ບໍ່ລືມບົດກິນຕາເວລາເນາະ ໃຫ້ແກ່ຜູ້ສ້າງຄອບຄົວໃໝ່ເພິ່ນເນາະ ເອົາ ເອົາ ແປງລົດກ່ອນຊິເມືອບ້ານນະ ທາງເຂີຍນີ້. ອັນນີ້ທາງນ້ຳກ້ອນນ້ຳແຂງ. ໂອ້ຍ ບັດນີ້ ອໍ ໂອ້ ເຈົ້າສາວ. ເອີຍ ນີ້ເພິ່ນກະເມືອ ທະຍອຍເມືອລະເລັກລະນ້ອຍເດ້ ສ່ວນທີມງານຊິກັບແລ້ວ ຂັ້ນຕອນສຸດທ້າຍນີ້ແຫຼະພີ່ນ້ອງ ເດີນທາງກັບ. ທີມງານທາງເຈົ້າບ່າວ ສ່ວນເຈົ້າສາວກໍຂີ່ລົດອີກຄັນໜຶ່ງນະ ເຈົ້າສາວ.